ສະບາຍດີຍາມເຊົ້າໆ ພີ່ນ້ອງເອີຍ ມາຕະຫຼາດນັດມື້ນີ້ ຍາມເຊົ້າໆ ຕະຫຼາດນັດວັນອັງຄານເນາະພີ່ນ້ອງເນາະ ຢູ່ໃນບ້ານໂຄກເຮົາເອງນີ້ແຫຼະພີ່ນ້ອງເອີຍ ຕະຫຼາດນັດຍາມເຊົ້າໆ ສະບາຍດີຍາມເຊົ້າໆເນາະພີ່ນ້ອງເນາະ ເອົາຍັງລູກ ເອົາອອກມາຈັກ ເອົາເລີຍບໍ? ໂອ້ເນາະ ມາກະໝ່ຳໂລດນີ້ ໃຫ້ອັນໜຶ່ງເດີ ເອົານີ້ບໍ? ອໍ ດຽວບອກເພິ່ນ ດຽວເພິ່ນ ມາແລ້ວກະເອົາ ແລ້ວຍັງບໍ່ທັນໄດ້ເຂົ້າໄປຊື້ຫຍັງຢູ່ນີ້ ອັນເທົ່າໃດນີ້? ຈະຊິເອົາຂະໜົມບໍ່? ເອົາຂະໜົມໜ້າ 20,000 ນີ້ເອົາອັນນີ້ ຕົວນັ້ນເນາະ ແລ້ວຈະເອົາໄປ ໄປຊື້ກັບມັນ ເອົາໄປ ໂດຍ ເພິ່ນເຮັດໃຫ້ລູກ ໄປເມືອ ໄປເມືອ ໄປ ນະ ຂາຍດີຂະໜາດ. ຍັງຄຳຫວານຂາຍແລ້ວບໍ່ນີ້? ຊື້ຂາຍໄດ໋ ຊື້ ຮະ ອ້າວ ຄຳຫວານຫຼາຍກັນ ຖົງລະ 20 ບໍ? ຖົງລະ ປ້າ ຢ້ານມັນສົ້ມພຸ້ນລະ ສົ້ມຊິເອີ້ນຫວານ ກາງ ກາງ ໂອ້ ດຽວ ນີ້ເພິ່ນໃສ່ໃຫ້ນີ້ ໂດຍ ໄດ້ ເພິ່ນເຮັດກ່ອນ ເພິ່ນຍັງບໍ່ທັນໄດ້ເຮັດ ຍັງບໍ່ທັນ ມັນບໍ່ໄດ້ໃສ່ບໍ່ໄດ້ ມັນເປັນຂະໜົມຢາງ ຫັ້ນ ມັນຂາຍອັນລະ 2,000 ກີບ ຫັ້ນ ອັນນີ້ລະເທົ່າໃດ? ຂະໜົມມັນນັ້ນໄດ໋ລູກ ມັນຫວານແຮງນີ້ນະ ຫວານແຮງ ເຫັນບໍ່? ເພິ່ນບໍ່ຂາຍ ອັນນີ້ນະ ເພິ່ນບໍ່ເອົາ ເພິ່ນເອົາມາໃຫ້ເບິ່ງຊື່ໆ ເພິ່ນບໍ່ໄດ້ຂາຍ ຂາຍຢູ່ ແຕ່ວ່າເຮົາໃສ່ເຄັກບໍ່ໄດ້ ເພາະວ່າມັນຮ້ອນ ແລ້ວມັນລະລາຍ ມັນຫວານ ກິນບໍ່ໄດ້ນະ ໄດ້ ດຽວແມ່ຈ່າຍເງິນໃຫ້ ເອົາບໍ່ນະ ໄປສັ່ງໄດ້ ສັ່ງເພິ່ນໄດ້. ໄປໆ ເລາະ ໂອ້ຍ ອອນຊອນຜັກໄດ້ຍາມນີ້ ໄຂ່ມົດແດງຕຶງ ຍັງບໍ່ທັນຕຶງ ຟ້າວໄປຕ່ອຍກ່ອນເນາະພີ່ນ້ອງ ທັນໄດ້ຕື່ນຊ້ຳ ຍັງເປັນເຂົ້າປາຍຢູ່ ດຽວຊື້ນີ້ກ່ອນ ບັກພິກແຫ້ງຖົງເທົ່າໃດ? 30 ພັນ ພໍກິນເລີຍ ຫຼາຍຢູ່ ເອົາແຕ່ບ້ານໃດນີ້? ບ້ານຫ້ວຍເບົາ ແມ່ນຢູ່ ກໍບໍ່ເຄີຍເຫັນເທື່ອ ດຽວໄປຊື້ພິກກ່ອນ ກິນເຫິງໄວ ກິນເຫິງແລ້ວເນາະ ໃຜຊິໄປກິນເບິດໄວແທ້ ພິກມັນເຜັດ ຄັນບໍ່ກິນມັນກໍບໍ່ເບິດດອກ ອ້າວ ປາຄີນ ຄອກບໍ່? ອັນນັ້ນບໍ່? ມາຫໍ່ເຂົ້າຕົ້ມບໍ່? ມາຫໍ່ເຂົ້າຕົ້ມ ດຽວຊິອອກໄປສູ່ເດີ ເອົາເບິ່ງຫຼານໃນລົດນະ ດຽວຊິອອກໄປສູ່ຢູ່ເຮືອນ ຖ້າໄປປະກັນໄດ໋ ດຽວຂຶ້ນໄປກັນ ເອີຍ ສົມຜັກບໍ່? ສົມຜັກສ້ຽນເຈົ້າເບິດແລ້ວບໍ່ດຽວນີ້ນະ? ເບິດລະລູຜັກສ້ຽນເດ້ ຂາຍເບິດແລ້ວ ຕິ ລົງມາບໍ່ທັນບໍ່ດຽວນີ້ນະ? ວ່າລົງມາເຊົ້າວ່າຊິໃຫ້ທັນແດ່ອັນນີ້ນະ ໂອ້ຍເນາະ ບໍ່ທັນສົມຜັກສ້ຽນຊ້ຳ ຍັງທັນສົມຜັກສ້ຽນຕິ ເອົາ ປ້ານົດຊື້ໄປຊັ້ງ ໂອ້ ໄດ້ຂອງດີໃຫ້ເຈົ້າ ໄປມາຊິຍາດນຳມື ໂອ້ ອອກງານແລ້ວເນາະ ແປັບດຽວ ໄວເດ້ ຜັກລະ ແກງປາ ຫຍ້າແກງປາແລ້ວສູ່ກິນຄືນນີ້ ຂາຍເບິດໂລດນະ ຂາຍເບິດໂລດ ຍັງບໍ່ຢາກປາ ຈັກຊື້ຫຍັງໃຫ້ມາກິນ ໄປເບິ່ງໝູເບິ່ງໝູເບິ່ງໝາປະ ໝູຍັງຢູ່ກັນ ຊິລົງນະນີ້ ພານັ່ງນີ້ລົງມານີ້ ລົງຊີວິດ ຂາຍກະຕ່າມາຂາຍເລີຍນະ ຂາຍ ຊື້ບັກຂາມ ມາຂາຍບັກນາວຍັງສອງຖົງນະ ຕົວມາຂາຍບັກຂາມຫວານບໍ່? ບອກປະ ຈະມາຂາຍບັກຂາມຫວານ ມາຊື້ຕິເຈົ້າ ມາຊື້ ມາກິນກັບເຂົ້າ. ໂອ້ຍ ໄປ ໄປ ໄປ. ໂອ້ຍ ກະແລັມໄປທາງ ໃຜຊິໄປກິນເວີຍ ໜາວກໍໜາວຈັງ ຊິໄປກິນກະແລັມເວີຍ ບໍ່ແມ່ນແນວ. ນີ້ຮ້ານນີ້ຂາຍດີ ຕອນລູກມາແຕ່ໂຮງຮຽນກ່ອນ ຈັ່ງຂຶ້ນມາຊື້ກັບເອື້ອຍເດີ. ໄປ ມຶງແນ່ນີ້ ຕາເວັນຍັງບໍ່ຂຶ້ນ ດູຊິກິນກະແລັມແດ່. ດຽວໆ ມາຫາເລາະຊື້ກ່ອນ. ໂດຍ ເປີດ ຈັ່ງບໍ່ຍອມບໍ່ດີເນາະ ອັນນີ້ເນາະ. ໂອ້ຍ ໜາວບໍ່ໜາວກໍຢາກກິນກະແລັມ ຍອມແລ້ວລູກເພິ່ນນີ້. ອັນນີ້ບໍ່ ອັນນີ້ບໍ່? ຮະ ຕາຂອງເຈົ້າເອົາໄດ້ລູກ. ເອົາແລ້ວ ອັນນີ້ກໍກະແລັມຄືກັນອີກ. ໂອ້ຍ ໃຈເດ້ວ່າ ປູດໆຢູ່ເດ້. ໄປ ດຽວແມ່ໄປຊື້ອັນນັ້ນກ່ອນ ຢາຈູດຍຸງກ່ອນ. ຂາຍດີຂະໜາດເລີຍຮ້ານນີ້ ຂາຍດີກວ່າຮອດເຊເວັ່ນອີກ. ເບິ່ງ ເອົາລຸມອີກບໍ່? ສະໝອງກະຄິດບໍ່ອອກເລີຍ ຕອນແລກວ່າຈັກຊິມາຊື້ຫຍັງ. ເນາະ ລູກສໍ້ລົດ ລືມເລີຍບາດນີ້ ລືມເລີຍ. ເມືອແລ້ວກໍເລີຍມາໃໝ່ອີກເລີຍ ເລີຍລືມລະ. ຫຶ? ເອີ ເອົາໂລດລູກ ເກັບເອົາໂລດ. ດຽວເບິ່ງຈຸກນົມ ເບິ່ງຈຸກນົມໃຫ້ກ່ອນບໍ່? ຈຸກນົມກໍມີແຕ່ຈຸກນ້ອຍໆ ມີແຕ່ເບີ S ມັນໄກຍາມດູດນົມແລ້ວ. ບໍ່ ໄມ່ເອົາລູກ. ມື້ນີ້ມັນກໍເກັບຄືກັນລະ. ແຕ່ຍອມໃຜ ເອົາ ສູ່ເກັບແຂ່ງກັນມື້ນີ້ ໃຜບໍ່ມີໃຜຍອມໃຜ. ໄປວ່າຊື້ຈຸກນົມໄດ້ລະ ມີແຕ່ເບີນ້ອຍ. ຢ່າເອົາຫຼາຍເລີຍລູກເອີຍ. ດຽວໃຫ້ພໍ່ອອກໄປເບິ່ງຢູ່ຂ້າງນອກ. ພໍຍັງເນີ້ຍ? ຫຶ? ເພິ່ນວ່າເອົາຫຼາຍແລ້ວ ນາງວ່າຫາຂະໜົມແລ້ວເພິ່ນລະເອົາເນາະ ໄປຢູ່ນາບໍ່ມີເລີຍ. ເອົາຫຼາຍໆເນາະ. ເປັນຮ້ານຄ້າຂອງຈີນພີ່ນ້ອງເອີຍ ຈີນມາລົງທຶນຢູ່ໃນບ້ານ. ໃຊ່ລະ ມາວາງໄວ້ນີ້ລູກ. ໃຊ່ລະ ນີ້ໆ ມາ ມາ. ໂອ້ຍ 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 ເກັບມາ ເກັບມາລູກ. ເອົາ ກິນໂລດ. ແກະໄດ້ບໍ່ລະ? ແກະໄດ້ບໍ່? ໄປ ທັນແລ້ວ ລວດເລັວທັນໃຈ ດຽວມັນຊິລະລາຍ. ເອົາ ຍັງບໍ່ທັນໄດ້ຄິດເງິນກໍກິນກ່ອນນັ້ນແຫຼະ ແຕ່ຄະແນນ ຢ່າຟ້າວຍ່າງອອກໄປເດ້. ດຽວແລ້ວເປັນຂ່າວໜ້າໜຶ່ງນະ ໄດ້ເປັນຄົນດັງໃນໝູ່ບ້ານນະ. ເອີ ແລ້ວຢ່າຈ່າຍເງິນກ່ອນໄດ້ ໄດ້ເປັນຄົນດັງເດ້. ຄິດເດີເອື້ອຍກະ 38 31 ດຽວ ອ່ະ ເບິ່ງ ເບິ່ງ ມັນໄດ້ຫິວະ. ເອີຍ ວ່າໃຫ້ແນ່ນາງ ໄປ ໄປກັບມາອີກ ເອົາອີກນະ ພໍຝ່າຍພໍມັນ. ໄປ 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 ເອີ ເອື້ອຍໄລ່ກ່ອນລູກຫຼ້າ. ໄປ ແກະກິນກ່ອນເດີ ເຫັນບໍ່ ເອື້ອຍພາເຮັດນະ ແກະກິນກ່ອນເດີ ແກະກິນກ່ອນ ເອີ ແກະກິນກ່ອນເດີ ໄປ. ມາພີ້ລູກ ຮ້ານໝູຮ້ານໝາທາງນັ້ນ ຮະ ເອົາບໍ່ລະວິວ? ໄດ້ມາບໍ່? ຂີ່ລົດມາ ຄືຂີ່ເຄື່ອງບິນ ຄຸ້ມຂະໜາດ ຂີ່ເຄື່ອງບິນ ຄຸ້ມຫຍັງ? ເອົາແມ່ໆດ້ວຍ ຄຸ້ມປາຈີປາເຕ ເບິດໄດ້ບໍ່ເອີຍ? ເບິດໄດ້ ນັ່ງຢູ່ໃຫ້ກອງກະພຸ້ນຢູ່ຫັ້ນນະ ໃສ່ນົມໃຫ້ຂ້ອຍກ່ອນນະ ມາອີກເພີ່ມກ່ອນໜຶ່ງ ເຕີຍ ເວົ້າຢູ່ ຊື່ອະໄລ ເຂົາຂາຍສອງ ເອີ ເທົ່າໃດລະ? ຮູ້ໂຕບໍ່ໃສ່ນົມຢູ່ພຸ້ນເດ້ ບໍ່ໄດ້ເປັນບໍ່ມັກນົມ. ຈະໄດ້ເປັນຕາໄດ້ງ່າຍຢູ່ບໍ່ ອັນຕິເອີຍ? ເຢັນ ມາໃສ່ໃຫ້ແມ່ໂລດ ໂຕນົມນະ ກັບອັນນີ້ ກ້ອນນີ້ ເອົາໃສ່ ນົມຕົວເອງນີ້ຢາກໃສ່ນົມໝູ່ ນົມຕົວເອງນີ້ກໍຢາກໃສ່ ໃສ່ແຕ່ພໍ່ມັນກິນ ມັນເບິດແລ້ວນ້ຳມັນນັ້ນ. ເນາະເຮີ້ຍ ດຽວໄປຊື້ໄປຝາກເອື້ອຍກ່ອນນີ້ ຊິເປັນຕາໄດ້ງ່າຍຢູ່ບໍ່ນັ້ນນີ້? ມັນໄດ້ຕົວນະ ຄືໄຂ່ມັນຍັງໄດ້ໂລນະ. ເນາະ. ຄືບໍ່ເອົາມາສອງຄົນລະໄປຕູ້ວ່າຫຼານລູກຫຼານເຈົ້ານະບໍ່? ເຈົ້າຄືມາ ໂອ້ ບໍ່ໃຊ່ ບໍ່ໃຊ່ ຫັ້ນກ້ອນໜຶ່ງ ຢູ່ບໍ່ທັນ ຢູ່ບໍ່ໄດ້ອີກ. ເພາະອີ່ຫຍັງກໍຂາຍດີເນາະ ຕະຫຼາດນັດພີ່ນ້ອງເອີຍ ຕະຫຼາດນັດບ້ານເຮົາມີຫຍັງກໍຂາຍດີ. ໄປກໍໄປໂລດ ໃຜບໍ່ຢາກໄປ ເນາະເອີຍ. ອັນນີ້ກໍຊິມາສົ່ງລູກໄປໂຮງຮຽນຄືກັນເດ້ນີ້. ໄດ້ດີຫຍັງ ຜັກກາດຊ່ອງເຕັມກຳ ເຕັມກຳ ສາມກຳ 10 ໄດ້ດີເຈົ້າບໍ່? ໄປແລ້ວເນາະ ບໍ່ໄປຈັ່ງໃດ? ນີ້ນະ ໂຮງຮຽນນະ ໃກ້ໆໜຶ່ງ ໂຮງຮຽນນະ ໂຮງຮຽນນະ ໃສ່ຜັກ 30 ຊື້ສອງ ໂຮງຮຽນໃກ້ໆ. ເບິ່ງ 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 ຊິເລືອກເບິ່ງນີ້ ເອົາກ້ອນອ່ອນໆແດ່. ມັນແຂງເລີຍ ອ່ອນໆແດ່. ຫຼານແຮງແຂວນັ້ນຢູ່ ມັນຄຸເລີຍ. ຕົວນີ້ຈະບໍ່ອ່ອນບໍ່? ອ່ອນບໍ່? ເຜັດກ້ອນໜຶ່ງ ບໍ່ເຜັດກ້ອນໜຶ່ງ. ເອົາກ້ອນດຽວເດ້ ອັນນີ້ ເອົາ ຫຼານຜູ້ດຽວ ເອົາ ແຕ່ເຜັດໜ້ອຍໜຶ່ງ ໃສ່ພິກໜ້ອຍໜຶ່ງເດີຍາຍ. ສອງກ້ອນ ອັນນີ້ຂອງເຈົ້າບໍ່? ບໍ່ໃສ່ເຜັດບໍ່? ກ້ອນລະແປດບໍ່? ກິນແຕ່ເຊົ້າແທ້ນາງອັນນີ້. ຕາຍ ຕື່ນນອນພຸ້ນ ເນາະ. ຝັນຕັ້ງແຕ່ມື້ຄືນນີ້ຈັກ ຝັນຕັ້ງແຕ່ມື້ຄືນນີ້ຈັກໄດ້ກິນກະແລັມນະ ຕື່ນມາໃສ່ເລີຍແຕ່ເຊົ້າເລີຍ. ໃສ່ບັກເຜັດເດີ. ຊື້ມາໃຫ້ຫຼານບໍ່? ບໍ່ໃສ່ບັກເຜັດບໍ່? ຄືກະປຽກ ຢາກກິນກະປຽກບໍ່? ໂດຍ ໂດຍ ໂດຍ. ພວກນ້ອຍນາງ ໂອ້ ກຳແພງອີ່ແມ່ ກະປຽກໄດ້ອີ່ມເນາະລູກເນາະ ສົດຮ້ອນໆ ຕາຍ ຄືວ່າພວກມຶງຢູ່. ຊຸດຢາກກິນອັນນີ້ ເຮີ້ຍ ຄົນຂາຍຢູ່ໃສລູກ? ອໍ ຂາຍຢູ່ຫັ້ນບໍ່? ບອກວ່າໃຫ້ມາໂຮງຮຽນກ່ອນ. ເທົ່າໃດນີ້ນະ? ຄືບໍ່ເຫັນຄົນຂາຍ. ຈັກ ບໍ່ແມ່ນ 10 ກວ່າພັນພຸ້ນແຫຼະ. ແມ່ນແຫຼະ. ຄິດຫຼາຍອັນລວມກັນ. ເຢັນຄັກ. ໃສ່ບັກພິກໂລດ. 10 ພັນເນາະ ແປດ. ໃຫ້ເດີກ່ອນໜຶ່ງ. ໄດ້ ເດີນະເງິນ ໃສ່ ໄປເບິ່ງເຂົ້າປຽກພຸ້ນປະ. ໂດຍ ໂດຍ ຈັກບໍ່ດັບຈັກເຂົ້າປຽກກະ. ກັບເຂົ້າຈັກຊິຊື້ຫຍັງເນາະ ບິວຕີ້. ດຽວມາເບິ່ງຮ້ານນີ້ກ່ອນ ລາງເທື່ອມີຈຸກນົມບໍ່? ສະບາຍຂອງເພິ່ນລູກ. ບໍ່ມີບໍ່? ບໍ່ມີເອົາໄປ ເບິດເວລາກິນໃນຊ່ຳນີ້ ຍັງກິນຢູ່ນັ້ນແຫຼະຫວາ. ບໍ່ໄດ້ຈັກໜາວເດ້ນະ. ກິນກະແລັມ ກິນກະເຂົ້າປຽກ ຄືເຂົ້າປຽກ ເຂົ້າປຽກ. ຈ້າເອ ດຽວແຫຼະ ເບິດແລ້ວປະ. ເອົາໂລດ ຕັກເຂົ້າເຮັດຄືເກົ່ານະ ດຽວເຮົາຊິແຍກເຄື່ອງປຸງ. ເຮີ້ຍ ມາເບັງແຮງ ອີກຍັດເບັງແຮງ. ໄປຍ່າງໄປ. ໝູໂດນ ໂອ້ຍ ເບັງແຮງ ຍັດເບັງແຮງແນ່ນອນ ມັນລຸຍເນາະ ມັນແຂງເດ້. ເອົາແປ້ງໄປຕະຫຼາດ ໄປຕະຫຼາດຄູ່ມື້ ໂອ້ ຄົນຫຼາຍຂະໜາດ ພີ່ນ້ອງເອີຍ. ໄປ ເລາະອອກເມືອບາດນີ້. ໄປລູກ ໄປ. ຕິບເຂົ້າກໍມີແຕ່ໜ່ວຍງາມໆ. ໜ່ວຍລະໃດຕິບເຂົ້າຕຸ? 60 ໜ່ວຍ 50. ທີ່ເຮີ້ຍ ບັດໜ້າວ່າບໍ່ຖືເງິນລົງມາຫຼາຍ ຖືເບິດແຫຼະ ຖືລົງມາກະຊື້ເບິດແຫຼະ. ຊາລາເປົາວ່າຕ້າບໍ່ມາເນາະເຮີ້ຍ ມື້ນີ້. ຄົງ ຜັກຫອມເຮົາເຈົ້າລາຄາຈະເປັນຂາຍໄດ້ ຜັກຫອມ ຖາມຫອມມັດໄດ້ຈັກບໍ່ຈັກ ອັນນີ້ບໍ່ຂາຍ ອີມອນແມ່ບໍ່ໄຂ່ ຂາຍເລີຍ ເອົາຕໍ່ ເສື້ອຜ້າກໍເຕັມຢູ່ທາງຜູ້ວິວເອີຍ ນຸ່ງໃນເມືອຢູ່. ເຖົ້າມາແລ້ວບໍ່ເຖົ້າ? ເອີ ມາຮອດວານນີ້ ຮອດວານນີ້ ມາເອົາລູກບໍ່ບັດນີ້ ໄປອີກບໍ່? ບໍ່ ມາແຄ່ນີ້. ຂຶ້ນບາດນີ້ ເຊດເຂັມກັນເດ້. ເອົາ ຖົງລະໃດອະ? 10,000 ກີບ. ຄືມາຂາຍຜູ້ດຽວມື້ນີ້? ເອີ ເພິ່ນໄປຊື້ນ້ຳກ້ອນ. ຊິຂາຍນ້ຳປັ່ນບໍ່? ແມ່ນ. ມາຂາຍຢູ່ເຮືອນບຸນນີ້ບໍ່? ໄປຂາຍຢູ່ເຮືອນບຸນ. ອໍ ແມ່ນລະ. ໄປໆ ຂຶ້ນລະບັດນີ້. ນັ້ນເນາະພີ່ນ້ອງເນາະ ດຽວຈະພາກັນນ້ອງກັບນ້ອງບິວຕີ້ຂຶ້ນນະພີ່ນ້ອງເອີຍ. ມີຫຍັງອີກລະບາດນີ້? ໂດຍ ຈຸຢາເຈັບແຂ້ວ. ໃສ່ແຈ້ງເອົານັ້ນນະ ໃສ່ແຈ້ງເບິດແລ້ວ ນັ້ນເອງກັນແລ້ວ. ອໍ ໄປໆໆ ໄປ ໄປພີ້ ໄປພີ້. ເອີ ໄປ ໄປຖາມສາວນະ ໄປຖາມຢູ່ຂ້າງໃນພຸ້ນປະ. ຢາດີເຈັບແຂ້ວ ວ່າຊິເມືອແລ້ວບັດ ນ້ອງບິວຕີ້ວ່າຢາກໄດ້ຢາດີເຈັບແຂ້ວ. ເອົາໄປຖາມເບິ່ງຢາດີເຈັບແຂ້ວກ່ອນເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ພີ່ນ້ອງເນາະ ຄລິບນີ້ກໍຈະປະມານສ່ຳນີ້ກ່ອນເດີເນາະພີ່ນ້ອງເນາະ. ແມ່ນ້ອງວິກໍຂໍໂຕຈົບຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ດຽວພົບພໍ້ກັນໃນຄລິບຕໍ່ໄປເດີເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດທຸກຜູ້ທຸກຄົນ. ໄດ້ຢາດີເຈັບແຂ້ວແລ້ວເມືອລະບາດນີ້. ບໍ່ດອກ ໄປໆ.